ຮາໂລ ທັກທາຍສະບາຍດີຍາມເຊົ້າເດີທຸກຄົນ ມາພົບກັບນີນາ. ອາກາດໃນມື້ນີ້ເດີເນາະ ທ້ອງຟ້າສົດໃສແລ້ວ ມີແດດ ແຕ່ວ່າກໍຍັງມີລົມຢູ່ ແລ້ວກໍອາກາດເຢັນຢູ່ ໜາວຢູ່ທຸກຄົນ. ບັດນີ້ເພິ່ນໄດ້ເຮັດເອງເນາະ ບັດນີ້ເນາະ ເກືອເປັດເກືອໄກ່ຍາມເຊົ້າ ລ້ຽງເປັດລ້ຽງໄກ່ບັກຫຼາຍໆ ຢູ່ພີ້ທີ່ອາກາດໜາວ. ແຕ່ມື້ນີ້ໄຄເດ້ ອາກາດຫັ້ນ ມີແດດຊີ້ນະ ມື້ວານມື້ກ່ອນນີ້ຝົນຕົກແຮງ. ອັນນີ້ແມ່ນໜຶ້ງເຂົ້າກິນຕອນເຊົ້າເດີນີ້ນະ ຟີລແບບບັນຍາກາດຢູ່ບ້ານຢູ່ສວນຊີ້ນະ ຄວັນອອກກຸຍໆ ສວຍມາກອະ ບໍ່ໄດ້ສຳຜັດແບບນີ້ດົນລະ. ຊິໄປຕະຫຼາດວ່າ ໃຜກິນຫຍັງໄດ້ແດ່ລະ? ແມ່ນໃຜຮູ້ອັນ ອາຫານຂອງແມ່ຫຼັງຄອດຄວນກິນຫຍັງແດ່ ແນະນຳແດ່ທຸກຄົນ ຄວນກິນອະໄລບ້າງ? ຕອນນີ້ກໍໜຶ້ງເຂົ້າຢູ່ເນາະທຸກຄົນເນາະ. ຕອນນີ້ຊິໄປຕະຫຼາດກ່ອນເດີ ຊິໄປຕະຫຼາດໝູ່ບ້ານຍາມເຊົ້າທຸກຄົນເນາະ. ອາກາດຈັ່ງແມ່ນດີ ທີ່ຈິງກະສ່ຳນີ້ກໍໂອເຄ ແຕ່ບໍ່ໄດ້ໜາວຫຼາຍຫັ້ນນະ ກຳລັງສະບາຍເນາະທຸກຄົນເນາະ. ຢູ່ໄຊຍະບູລີພາກເໜືອເນາະ ອາກາດຈະໜາວ ຊ່ວງນີ້ເຂົ້າສູ່ລະດູໜາວແລ້ວ. ກຳລັງຊິພາກັນໄປຕະຫຼາດເດີ ນີ້ຕະຫຼາດໃນໝູ່ບ້ານເນາະ ຊື້ຫຍັງມາຄົວກິນຍາມເຊົ້າທຸກຄົນ. ປານວ່າຢູ່ອັນຂົ້ວໂລກເໜືອພຸ້ນແລ້ວ ລົງເຄື່ອງນີ້ ຈຶ່ງງາມອາກາດພຸ້ນນະ. ໂອ້ ຈັ່ງຊີ້ແລ້ວເວີຍ ມາງາມໆ ທາງໄປຕະຫຼາດໝູ່ບ້ານເດີນີ້ນະ. ພາກັນມາຊື້ຊີ້ນ ວ່າຊິໄປເຮັດລາບຢູ່ຕະຫຼາດໝູ່ບ້ານ. ຊີ້ນຄວາຍເດີ ອັນນີ້ບໍ່ແມ່ນຊີ້ນງົວ. ເຂົາເຈົ້າກໍນຸ່ງເຄື່ອງບັກໜາໆ ກໍໜາວກໍນີ້. ນີ້ເດີ ອາຫານເຊົ້າຂອງເຮົາເດີ ໄປຕະຫຼາດມາມື້ກີ້ ຊື້ຊີ້ນຄວາຍມາ ນີ້ເປັນເຄື່ອງໃນກັບກະດູກອ່ອນເນາະ ແກງຕົ້ມ ຕາແຊບ ຕາແຊບ. ອັນນີ້ກໍແມ່ນລາບ ແຕ່ວ່າຍັງບໍ່ທັນແລ້ວເທື່ອແມ່ນບໍ່? ຍັງບໍ່ແລ້ວເທື່ອ. ລາບ ອັນນີ້ໃຫ້ມັນປີ້ງຊີ້ນເປັດ ຂາເປັດໃຫ້ເອື້ອຍໄພ້ ເພາະວ່າເອື້ອຍໄພ້ກິນນຳເຮົາບໍ່ໄດ້ ເພິ່ນກໍກິນຊີ້ນເປັດນີ້. ກິນເຂົ້າເດີ ເຂົ້າເຊົ້າເຂົ້າສວຍພ້ອມກັນ 10 ໂມງເຄິ່ງ ກິນກັບລາບຊີ້ນຄວາຍແກງ. ມື້ນີ້ສູງສຸດມີແຕ່ 23 ອົງສາ. ບໍ່ໃສ່ດອກ ບໍ່ໃຫ້ໃສ່ກໍບໍ່ໃສ່ເນາະ. ກິນບໍ່ໄດ້ທ້ອງ. ກິນ ໂອ້ ນັ່ງໝໍ້ນີ້ເບຍ ນັ່ງໝໍ້ຄົນງາມນີ້ ເອົາເນາະ ກໍໄດ້ປາສຸກ. ຮະ? ຍັບໃຫ້ລຸງເດີ. ເປັນຕີນ ຕີນມີເບຍ. ຄັກໆໆ ບໍ່ກິນດົນ ກິນບໍ່ແຊບ. ຫຼັງຈາກກິນເຂົ້າກິນນ້ຳແລ້ວ ດຽວນີ້ກໍຊິພາກັນເຂົ້າໄປໃນເມືອງ ເພື່ອໄປເຮັດທຸລະຈັກໜ້ອຍເນາະ. ຊິໄປຖາມອັນຕໍ່ບັດປະຊາຊົນແດ່ ແລ້ວກໍຖາມເລື່ອງເອກະສານຫຼາຍໆຢ່າງແດ່. ເອງໃຊ້ສຽງ. ດຽວນີ້ກໍມາແວະ ອັນນີ້ຂອງ ປຕທ. ພາກັນມາແວະຊື້ປີ້ງ ປີ້ງຫົວໝູ ປີ້ງເຄື່ອງໃນໄກ່ ເອົາຕຳ ບໍ່ມີຕິຕຳ. ຢູ່ອັນໄຊຍະ ຢູ່ບ້ານຖິ່ນ ມິດງຽບຂະໜາດ ເບິ່ງແມ ງຽບສະຫງົບດີ. ກິນຄຳໜຶ່ງ ຫິວເຂົ້າແຮງ. ຕອນນີ້ເປັນເວລາ 4 ໂມງ 10 ນາທີ ແລ້ວກໍພາກັນກິນເຂົ້າສວຍ ໂດຍໃສ່ນ້ຳປູ ມາກິນປີ້ງ ມາກິນປີ້ງອັນນີ້ ແຊບ. ມາແວະກິນປີ້ງ ຫິວເຂົ້າແຮງ. ກິນເຂົ້ານຳກັນເດີເຈົ້າ. ຕອນນີ້ກໍຊິເປັນເວລາ 4 ໂມງ 12 ນາທີ ຫິວເຂົ້າ ກິນເຂົ້າສວຍວ່າຊັ້ນ. ມື້ນີ້ສັ່ງເປັນຊຸດອັນປີ້ງໝູ ແລ້ວກະຊຸດປີ້ງເປັດ. ແລ້ວຕອນນີ້ທາງແມ່ຄ້າກຳລັງຕຳບັກຫຸ່ງຢູ່ ໃສ່ນ້ຳປູຄັກໆ ໝາກເຜັດຫ້າໜ່ວຍວ່າຊັ້ນ ເພິ່ນວ່າ. ພຸ້ນນະ ເອົາ ຍັດເຂົ້າໄປ ຈັ່ງຊັ້ນ. ເມື່ອໃຫ້ນ້ອງສາວມາຖ່າຍຮູບ ເຈົ້າຢ່າຕັດສຽງ. ນີ້ເພິ່ນກໍມີໃສ່ ມີພຸງ ມີເຄື່ອງນອກເຄື່ອງໃນ ມີຫົວໃຈ ມີຕອກ ມີຕັບ ເດ້ ເຫັນບໍ່? ຍົວໆ ມາເດີ ເບິ່ງເປັດ. ອັນນີ້ກໍຊຸດປີ້ງເປັດເດີ ພຸ້ນນະ ກິນສອງຄົນມັນກໍຫຼາຍ. ແນະນຳເດີ ນ້ຳຈິ້ມນີ້ໂຄດແຊບເລີຍ. ນ້ຳຈິ້ມນີ້ຊິຖາມສູດແມ່ຄ້າຢູ່ວ່າເຂົາເຈົ້າເຮັດຈັ່ງໃດນ້ຳສູດ. ບ້ານເພິ່ນໄຊຍະບູລີ. ແຊບບໍ່? ໂອເຄ ມາແລ້ວເດີ ຕຳບັກຫຸ່ງໃສ່ນ້ຳປູເນາະ ທີ່ໄຊຍະບູລີ ຫອມແຊບ. ຕຳບັກຫຸ່ງເປັນຕາແຊບຂະໜາດ. ມາເດີ ມາກິນນຳກັນ ເຂົ້າສວຍເນາະ 4 ໂມງ. ເອົາເດີ ເອົາເດີ ບໍ່ທຳມະດາເນາະ ຂອງມັນຄູ່ກັນ. ມາເບິ່ງໂລໂກ້ດິ ເດ້. ເອົາ ຊີມຕຳບັກຫຸ່ງ. ຂ້ອຍຊີມ ກິນເນາະ. ແຊບ ຂ້ອຍຊີມແລ້ວ. ກິນກັບເຂົ້າໜຽວ ກັບເຂົ້າໜຽວຮ້ອນ ໆ ຫອມນ້ຳປູແຮງ. ກໍຊິກິນກ່ອນ. ເສັດແລ້ວ. ອັນໃດ? ແຊບ. ແລ້ວກໍວິວທຳມະຊາດ ໂອ້ຍ ທຳມະຊາດຂະໜາດ ແມ່ນຕິດກັບພູເຂົາ ພູເຂົາ. ໄຊຍະບູລີມັນເປັນພູເຂົາລ້ອມຮອບ ລ້ຽວໄປຊ້າຍຫຼືຂວາກໍມີແຕ່ພູເຂົາລ້ອມຮອບໄປໝົດ. ສະອອນເລື່ອງທຳມະຊາດ. ບໍ່ມີເສັ້ນເລີຍ. ເອົາໄປແລ້ວໄໝ? ເຂົ້າທາງ. ຕອນນີ້ກໍກຳລັງກັບບ້ານເດີເນາະ ໄປວຽກມື້ນີ້ເບິດມື້ຈົນວ່າຄ່ຳ ຊິກັບໄປເຮືອນກ່ອນ ໄວ້ເຈີກັນ EP ຕໍ່ໄປເດີ.